ແຂວງສະຫວັນນະເຂດ, ເຊິ່ງທາງດ້ານທ່ານເລຂາພັກແຂວງສະຫວັນນະເຂດ ພ້ອມດ້ວຍຄະນະໄດ້ລົງຕິດຕາມກວດກາການກໍ່ສ້າງພະພຸດທະຮູບໃຫຍ່ປາງປະທານພອນຢູ່ແຄມຂອງ. ໃນວັນທີ 2 ເມສາ 2026 ສະຫາຍ ບຸນໂຈມ ອຸບົນປະເສີດ ເລຂາພັກແຂວງສາລະວັນ ໄດ້ລົງຕິດຕາມກວດກາການກໍ່ສ້າງພະພຸດທະຮູບໃຫຍ່ປາງປະທານພອນ ຢູ່ທີ່ແຄມຂອງຕໍ່ໜ້າວັດໃຫຍ່ໄຊຍະພູມ, ຮ່ວມຕິດຕາມໂດຍສະຫາຍນາງ ດາວວອນ ໄຊສຸລຽນ ປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ມີສະຫາຍ ວາລີຍາ ສີຈັນທອງທິບ ເລຂາພັກນະຄອນໄກສອນພົມວິຫານ, ການນຳແຂວງນະຄອນ ແລະ ວິຊາການເຂົ້າຮ່ວມ. ການລົງຕິດຕາມກວດກາຄັ້ງນີ້, ຄະນະນຳໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາຈາກຄະນະຮັບຜິດຊອບໂຄງການກໍ່ສ້າງພະພຸດທະຮູບໃຫຍ່ ໄດ້ລາຍງານວ່າ ໂຄງການໄດ້ເລີ່ມດຳເນີນການກໍ່ສ້າງມາແຕ່ຕົ້ນເດືອນຕຸລາ 2025, ປັດຈຸບັນສຳເລັດແລ້ວ 40 ສ່ວນຮ້ອຍ, ເຊິ່ງການກໍ່ສ້າງດັ່ງກ່າວ ປະກອບມີບັນດາໜ້າວຽກຕ່າງໆ ເປັນຕົ້ນແມ່ນວຽກກໍ່ສ້າງແທ່ນພະພຸດທະຮູບປາງປະທານພອນ, ເຊິ່ງພະພຸດທະຮູບອົງນີ້ມີຄວາມສູງ 39 ແມັດ, ຖານກວ້າງ 45 ແມັດ ແລະ ຄາດວ່າການກໍ່ສ້າງໂຄງການພະພຸດທະຮູບຈະໃຫ້ສຳເລັດກາງປີ 2026 ແລະ ການກໍ່ສ້າງດັ່ງກ່າວນີ້ ກໍຈະກາຍເປັນຜົນງານສິລະປະອັນຍິ່ງໃຫຍ່ໃນທາງພະພຸດທະສາສະໜາລາວ, ແນໃສ່ເພື່ອເປັນການສືບທອດຄວາມສີວິໄລ, ມີຄວາມສຳຄັນທາງດ້ານວັດທະນະທຳ, ຮີດຄອງປະເພນີ ແລະ ອະນຸລັກຮັກສາສິລະປະລາຍລາວໄວ້ ໃຫ້ຄົນຮຸ່ນຫຼັງໄດ້ສຶກສາຮ່ຳຮຽນ, ເປັນໃຈກາງການສະແຫວງບຸນທາງພຸດທະສາສະໜາ, ຮຽນຮູ້ທາງວັດທະນະທຳ ແລະ ອີກດ້ານໜຶ່ງກໍເພື່ອເປັນແຫຼ່ງທ່ອງທ່ຽວດ້ານວັດທະນະທຳແຫ່ງໃໝ່ຂອງນະຄອນໄກສອນພົມວິຫານ ກໍຄືແຂວງສະຫວັນນະເຂດ. ໃນການຕິດຕາມກວດກາຄັ້ງນີ້, ສະຫາຍເລຂາພັກແຂວງສະຫວັນນະເຂດໄດ້ມີຄຳເຫັນແນະນຳເປັນພິເສດ, ໂດຍສະເພາະດ້ານການກໍ່ສ້າງຮູບຊົງຂອງພະພຸດທະຮູບໃຫ້ມີຄວາມທົນທານຍາວນານ, ອຸດົມສົມບູນ ແລະ ອ່ອນຊ້ອຍ ໃນລັກສະນະພະພຸດທະຮູບລ້ານຊ້າງທີ່ມີຄວາມເປັນເອກະລັກມໍລະດົກທາງດ້ານວັດທະນະທຳຂອງລາວເຮົາ ແລະ ພ້ອມທັງເນັ້ນໃສ່ໃຫ້ເຈົ້າຂອງໂຄງການ ແລະ ຫ້ອງການໂຍທາທິການ ແລະ ຂົນສົ່ງນະຄອນ ເອົາໃຈໃສ່ຕິດຕາມກວດກາຢ່າງໃກ້ຊິດ ເພື່ອໃຫ້ການກໍ່ສ້າງສຳເລັດຕາມແຜນການທີ່ວາງໄວ້, ພ້ອມທັງຊີ້ນຳໃຫ້ມີການວາງແຜນພັດທະນາກິດຈະກຳປິ່ນອ້ອມອື່ນໆ ເພື່ອປ່ຽນພື້ນທີ່ດັ່ງກ່າວໃຫ້ເປັນແຫຼ່ງທ່ອງທ່ຽວ, ເປັນບ່ອນພັກຜ່ອນ ແລະ ໃຊ້ປະໂຫຍດຮ່ວມກັນຂອງມວນຊົນ ໃຫ້ເກີດຜົນປະໂຫຍດສູງສຸດ.